ກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ປະຊາຊົນບັນດາເຜົ່າຊາວແຂວງຜົ້ງສາລີ. ການນຳພັກລັດແຂວງຜົ້ງສາລີວາງພວງມາລາ ແລະ ວາງກະຕ່າດອກໄມ້ ເນື່ອງໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ໃນຕອນແລງຂອງວັນທີ 28 ກັນຍາ 2025 ນີ້, ການນຳພັກລັດແຂວງຜົ້ງສາລີ ໄດ້ເຂົ້າວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ນຳໂດຍສະຫາຍພົນຕີ ສົມພອນ ມິດຕະພອນ ຮັກສາການເລຂາບໍລິຫານງານພັກແຂວງ, ເຈົ້າແຂວງຜົ້ງສາລີ, ມີຄະນະນຳຂັ້ນແຂວງ, ມີສະພາປະຊາຊົນແຂວງ, ສອງກຳລັງປ້ອງກັນຊາດປ້ອງກັນຄວາມສະຫງົບ, ແນວລາວສ້າງຊາດ, ອົງການຈັດຕັ້ງມະຫາຊົນຂັ້ນແຂວງ ແລະ ເມືອງ, ຕາງໜ້າສະມາຊິກພັກ, ພະນັກງານລັດຖະກອນ ແລະ ປະຊາຊົນບັນດາເຜົ່າທຸກຊັ້ນຄົນໃນທົ່ວແຂວງ ໄດ້ນຳເອົາພວງມາລາມາວາງຕໍ່ໜ້າອະນຸສາວະລີນັກຮົບນິລະນາມ ແລະ ວາງກະຕ່າດອກໄມ້ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເນື່ອງໃນໂອກາດຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ແລະ ທັງເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູຮູ້ບຸນຄຸນ ແລະ ລະນຶກເຖິງຄຸນງາມຄວາມດີຕໍ່ຜູ້ນຳທີ່ແສນເຄົາລົບຮັກຂອງທົ່ວປວງຊົນລາວທັງຊາດ ທີ່ໄດ້ອຸທິດຕົນເຂົ້າໃນພາລະກິດປະຕິວັດປົດປ່ອຍຊາດ, ຍາດເອກະລາດ, ອິດສະຫຼະພາບ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາສູ່ປະຊາຊົນລາວບັນດາເຜົ່າ ຜູ້ທີ່ເສຍສະຫຼະຊີວິດເລືອດເນື້ອໃນພາລະກິດການຕໍ່ສູ້ກູ້ຊາດ ແລະ ປົກປັກຮັກສາຄວາມສະຫງົບສຸກໃນສັງຄົມ, ນຳພາປະເທດຊາດກ້າວຂຶ້ນສູ່ສັງກາດໃໝ່, ເຮັດໃຫ້ປະເທດຊາດເຮົາກາຍເປັນປະເທດເອກະພາບ ແລະ ມີຖານະອັນສົມກຽດໃນເວທີສາກົນຂອງປະເທດຊາດ.